ເນາະ. ເອົາ ກິນ. ແຕ່ພໍ່ບໍ່ໄດ້ໄປທາງໃດ ງົວເລີຍເນາະ. ເປີດນ້ຳບໍ່? ເຮັດຮົ້ວບ້ານນີ້ແຫຼະ ເຊົ້ານີ້ ງົວເຂົ້າໝົດຄືນນີ້. ເອົາ ຢ່າຕ້ອງເຂົາເດີມຶງເດີ ບໍ່ແມ່ນອາຫານມຶງເດ້. ບໍ່ແມ່ນໝາກໍຊິມາກິນຫ້ຳເດ້. ເຫຼືອແຕ່ເປັດກໍບໍ່ແຫ້ງແລ້ວ. ມຶງຈະໄປກິນນຳເປັດເດີ ຂາວເດີ ຕີມຶງເດ້. ສະບາຍດີໝົດທຸກຄົນ. ອັນຮ້ອງແນວໃດ ອັນເປັດນີ້ກໍໄດ້ ເກືອແລ້ວບໍ່? ຊິໄດ້ເປັດສີ່ໂຕໜຶ່ງກໍໄດ້. ໂອ້ ຮະ ເມົາແຕ່ເຮັດຮົ້ວບ້ານແລ້ວບໍ່ໄດ້ເກືອເປັດ ຍັງບໍ່ທັນໄດ້ເກືອ. ຄືນນີ້ເກືອແລ້ວບໍ່ນີ້? ລ້ຽງໃສ່ວ່າຊິໃສ່ສົງການ ກໍຫາໃຫຍ່ ມັນກໍກາຍສົງການແລ້ວນະ ເຮົາບໍ່ໄດ້ກິນ. ວ່າຊິໄປນາເຊກໍໄດ້ ບໍ່ໄດ້ໄປເລີຍທ່ານຜູ້ຊົມ. ທີມງານກໍເລີຍຕົວະຊັບ ຈັກໄປທາງໃດ ທີມງານກໍເລີຍວ່າຝົນຊິຕົກຊິຫຍັງ ຄະແນນມັນຕົກຫັ້ນນາ. ເຊົ້ານີ້ເຮັດຮົ້ວບ້ານກໍຫາແລ້ວ ກາງຄືນນີ້ກໍງົວເຂົ້າສວນ ບໍ່ແມ່ນງ່າຍ. ຈັກມັນເປັນແນວໃດ ງົວໃນບ້ານນີ້ກໍບໍ່ຜູກບໍ່ມັດ. ເຮັດທາງ ເພິ່ນຍັງຊິປູຢາງເນາະ ຍັງເຮັດມາຢູ່ລະ ງົວລະມັນເຂົ້ານີ້ ດຸດກົກໄມ້ສາມສີ່ຕົ້ນ ຫຍັບເຂົ້າມານີ້. ແຕ່ຫຍັບກໍບໍ່ໄດ້ວ່າຫຍັງ ແຕ່ວ່າມັນວ່າພື້ນງົວນີ້ນະ. ຊ່ວງນີ້ກໍວ່າຊິໄປໃສກະ ໄປທາງໃດກະຖືວ່າມັນລະຂາດທີມງານທ່ານຜູ້ຊົມ. ມີແຕ່ຢູ່ເຮືອນ ມື້ນີ້ກໍໄດ້ບໍ່ໄດ້ອອກໄປເຮັດຄລິບ ລໍຖ້າເອົາກ້າ. ວານນີ້ກໍໄປເອົາເຄືອ ນີ້ກໍຢູ່ເຮືອນເລີຍນີ້ ຊິບໍ່ໄດ້ເກັບລົງ. ໝາກມ່ວງກໍຫຼາຍຊ່ວງນີ້ ເກັບຖິ້ມໝາກມ່ວງຫະ ເກັບຖິ້ມ ບໍ່ໃຫ້ກິນລະ. ຮະ? ເກັບຖິ້ມ ເກັບໃຫ້ງົວກິນ. ອໍ ກິນບໍ່ໄຫວແລ້ວນ້ອງ. ອັນໝາກມ່ວງກົ້ນງຽນບໍ່? ກິນບໍ່ໄຫວແລ້ວ. ອີກຈັກເດືອນນີ້ຢ້ານພໍຢາກໄຫ້ຢູ່ດອກ ຢາກນຳມັນເນາະ. ຈັກເດືອນ ສອງສາມມື້ນີ້ແຫຼະ. ສອງສາມມື້ຖືວ່າໝົດແລ້ວນີ້ເນາະ. ຊ່ວງຫຼາຍຈົນໄດ້ເກັບໃຫ້ງົວກິນ ກິນບໍ່ທັນທ່ານຜູ້ຊົມ. ໄປຂາຍກໍມັນກໍບໍ່ເປັນລາຄາເນາະ ໂລ 5000 ໄປມາ 5000 ກໍບໍ່ຊື້. ຫັ້ນເດ ເຂົາເຈົ້າເອົາໄປໃຫ້ງົວລະທ່ານຜູ້ຊົມ. ແມ່ບ້ານເພິ່ນເອົາໄປໃຫ້ງົວລະ ໃຊ້ງົວໄປເທາະໃຫ້ງົວເລີຍເດ້. ຈະແມ່ນມັນຊິກິນເນາະ ງົວເນາະ. ໂອ້ ຖືວ່າເປັນອາຫານງົວແລ້ວບັດນີ້ເນາະ. ເອົາ ກິນ. ແຕ່ພໍ່ບໍ່ໄດ້ໄປທາງໃດ ງົວກໍເລີຍເນາະ. ງົວນີ້ກໍງົວທີ່ບ້ານເດ້ທ່ານຜູ້ຊົມ ບໍ່ແມ່ນໄດ້ງົວບ່າວແປງນະ. ງົວບ່າວແປງນີ້ບໍ່ມີ ມັນບໍ່ທັນມີເງິນຊື້ເນາະ. ເງິນຊື້ມັນກໍບໍ່ພໍ ມັນບໍ່ພໍຈົນໝົດຫັ້ນນະ ຍັງບໍ່ໄດ້ຊື້. ເອົາ ກິນແລ້ວຈະເຂົ້າສວນເດີ. ເມກຝົນຄຶ້ມຊິພໍໄດ້ກ້າໄດ້ມຸງກໍເລີຍບໍ່ໄດ້. ຢູ່ເຮືອນນີ້ແຫຼະ ບໍ່ມີຄລິບໃຫ້ທ່ານຜູ້ຊົມເບິ່ງ ກໍເລີຍຖ່າຍຄລິບຢູ່ນຳບ້ານນີ້ແຫຼະ. ຊ່ວງມັນອຶດ ຊ່ວງມັນອຶດນີ້ກໍພໍຢາກໄຫ້ ພໍໄດ້ຢາກກິນໝາກມ່ວງ. ໄດ້ກິນແຕ່ໝາກມ່ວງ ອັນເອົາມາແຕ່ໄທຫັ້ນນະ ມາແຕ່ປະເທດເພື່ອນບ້ານເຮົາ. ອັນນີ້ໝາກມ່ວງລາວເຮົາ ອີກສອງສາມມື້ນະ ບໍ່ວ່າກໍຊິໝົດລະ. ເປີດນ້ຳບໍ່? ເຮັດຮົ້ວບ້ານນີ້ແຫຼະ ເ ເຊົ້ານີ້ ງົວເຂົ້າໝົດຄືນນີ້. ສອງຄົນນີ້ແຫຼະຢູ່ເຮືອນກໍໄດ້ ຕັດຕົ້ນຂາມ ຕົ້ນຂາມມາ ເຂົ້າມາໄວ້ໃນນີ້ ເຂົາເຈົ້າຍັບທາງ. ຕົ້ນຕານນີ້ຊິໄດ້ເອົາໄວ້ ບໍ່ແມ່ນຢ້ານຖືກສາຍໄຟນີ້ ຢາກແພງມັນແດ່ ເພື່ອຊິໄດ້ກົກຕານນີ້ ບໍ່ແມ່ນທຳມະດາເດ້ ທ່ານຜູ້ຊົມເອີຍ. ຂ້ອຍປູກແຕ່ເຫິງແລ້ວເດ້ ຢາກ 5-6 ປີພຸ້ນແລ້ວນີ້ ເຫັນບໍ່ລືມນີ້. ແຕ່ຄາວເຮັດຮ້ານແປງລົດຢູ່ນີ້ ບ່ອນກົກຂາມນີ້ ຂ້ອຍເອົາໝາກຕານມາປູກ ແລ້ວຢ້ານແຕ່ຖືກສາຍໄຟເນາະ ມັນຂຶ້ນມີຮົ່ມ. ອັນນີ້ທາງກໍໄດ້ ນະ ອອກໄປເບິ່ງຫົນທາງໃຫ້ທ່ານຜູ້ຊົມເບິ່ງ. ໂຕນີ້ແຫຼະທາງຂຶ້ນພູຫັ້ນ ເປັນທາງໃຫຍ່ ຈາກໃຈກາງຂອງທາງນີ້ເນາະ ໃຈກາງໂຕນີ້ແຫຼະ ໃຈກາງ ສົມມຸດວ່າເລນກາງທາງ ເລນກາງທາງໂຕນີ້ ເພິ່ນເວົ້າວ່າຂ້າງລະ 8 ແມັດ ໂຕນີ້ 8 ເນາະ ຊ້າຍນີ້ 8 ຂວາມືນີ້ 8 ເຄີອອກເດີ. ປີນີ້ລະແມ່ນເລີ່ມແຕ່ຂົວກະບູດຊຽງແຫວນ ຍັງບໍ່ໄດ້ຮອດພູຂຽວນະຄອນເນາະ ຈະປູໄປຮອດບ້ານຕານ ແລ້ວກໍຮອດບ້ານດົງ ສາຍທາງເລກທີ 12 ເນາະ. ດຽວນີ້ກໍຍັງ ມື້ນີ້ກໍເລີ່ມເຮັດການ ລົດເລີ່ມໄປເຮັດແຕ່ຫົນທາງຢູ່ອັນຂົວຫັ້ນ. ອັນນີ້ກໍຄືດິນຂ້ອຍ ຟາກນີ້ ຕົ້ນໄມ້ນີ້ສາມສີ່ຕົ້ນນີ້ເອົາອອກໝົດນີ້ ຈະໄວ້ເຮັດຮົ້ວ. ເປີດນ້ຳກ່ອນ ເປີດນ້ຳປະປາກ່ອນ. ເອົາ ທາງນີ້ມັນຈະໂຄ້ງໜ້ອຍໜຶ່ງ ແລ້ວເພິ່ນຫັກຫຼ່ຽມລົງໜ້ອຍໜຶ່ງ ຫັກຫຼ່ຽມຕັດຕົ້ນໄມ້ດຸດລົງມາ ຫຍັບເຂົ້າມານີ້. ໂຕນີ້ກໍຄືຮ້ານແປງລົດເກົ່າຂ້ອຍ ໂຕນີ້ ຮ້ານແປງລົດແຕ່ເກົ່າ ຕອນບ່າວແປງບໍ່ໄດ້ເຮັດຢູທູບ ຮຽນຈົບໄຟຟ້າມາແລ້ວກໍເລີຍແປງລົດ ແປງໂທລະທັດເນາະ. ດຽວນີ້ໂທລະທັດມັນກໍເຂົາບໍ່ຢາກເບິ່ງລະ ເລີຍຢ່າ ຈຶ່ງມາເຮັດສາຍຢູທູບ. ໂຕນີ້ຖືວ່າເຂົ້າທາງສາຍເລກ 13 ໄປມະຫາໄຊຍົມມະລາດພຸ້ນແຫຼະ ທາງອອກໄປສີ່ແຍກ. ທ່ານຜູ້ຊົມ ທີມງານເຮົາຜູ້ເຄີຍມາຢາມ ກໍຄືຊິຈຳໄດ້ຢູ່ເນາະ ເຮືອນບ່າວແປງ. ໄປເກືອເປັດກ່ອນ ບາດເປັດຈະກິນເຂົ້າ. ທີມງານບາງຄົນວ່າບໍ່ຢາກຖ່າຍໃຫ້ເຫັນເຮືອນຊານແມ່ນຫຍັງນີ້ ບ່າວແປງບ້ານນານີ້ຖືວ່າບໍ່ໄດ້ປິດບັງຫຍັງໝົດ ຖ່າຍໃຫ້ເບິ່ງໝົດເລີຍ. ພໍແຕ່ບໍ່ໄດ້ຖ່າຍໃນເຮືອນເນາະ ອະນຸຍາດບໍ່ໄດ້ເຂົ້າຖ່າຍໃນເຮືອນຈັກເທື່ອ ແຕ່ທາງນອກນີ້ເຫັນໝົດລະ. ໃຫ້ທີມງານຢາກມາຢາມກໍພໍໄດ້ຈື່ເຮືອນບ່າວແປງ. ຢູ່ສອງຄົນ ລູກກໍໄປວຽງພຸ້ນສີ່ຫ້າຄົນລະ ຜູ້ດຽວຢູ່ເຮັດວຽກຢູ່ທ່າແຂກນີ້ຜູ້ໜຶ່ງ ໄປວຽກ ເຂົາກໍນອນຢູ່ຫໍພັກພຸ້ນ ຜູ້ຍິງລູກສາວຫຼ້າ. ເປີດຕະຫຼອດລະ ເກືອເປັດກ່ອນ ເປັດຢາກກິນຮຳລະຊິໄດ້ຮຳຫະ ເຈົ້າໄວ້ໃສຮຳ? ມຶງຈະໄປກິນນຳເປັດເດີ ຂາວເດີ ຕີມຶງເດີ. ເປັດຜູ້ຈັກໂຕ ສົງໄສເປັດຜູ້ນີ້ ໂຕປິ່ນກົ້ນມານີ້ ໂຕນີ້ກໍຢ້ານເປັດຜູ້ນີ້ ໂຕນັ້ນກໍຜູ້ອີກ ເປັດແມ່ໂຕດຽວນີ້ ເປັດຊື້ ເຂົານະ ເຂົາເປັດນ້ອຍ ເຂົາບໍ່ມີເງິນລະຊື້ມາລ້ຽງ ໄກ່ຊົນລະບໍ່ໄດ້ລ້ຽງ ລະເຂົາລັກ ບໍ່ໄຫວນະຄົນລັກ ລ້ຽງໃນໂຕລາຄາດີໆກະໝູ່ກໍລັກ. ຄວາມຈິງແລ້ວຂ້ອຍກໍມັກໄກ່ຊົນ ວັນເສົາວັນທິດນີ້ບໍ່ເຫັນແລ້ວຢູ່ເຮືອນນີ້ ຢູ່ສັງວຽນພຸ້ນລະ. ໄປຊົນໄກ່ ໄປເຕະໄກ່ ພາຂາຍ ພໍໄດ້ຂາຍ ໄປຊື້ຮອດປະເທດເພື່ອນບ້ານຢູ່ໄກ ໄປຊື້ຢູ່ທາງນາແກ ໄປທາງນະຄອນພະນົມ ໄປກັບດອກ ທາງນາແກ ທາງເຮຍສະເວັດໄຊ ຢູ່ໂຮງເລື່ອຍນະ ໄປຊື້ໄກ່ມາຂາຍ ມາເຕະ. ນີ້ລະປ່ອຍວ່າງລະ ບໍ່ມາເຮັດນຳອັນນີ້ລະ ຢ່າ ບໍ່ໄດ້ເຮັດເລີຍ. ຫັ້ນ ບັກແດງ ອອກໄມ ເບິ່ງມື້ນີ້ ຢ່າ ອອກ ອອກ ມັນແນວໃດເດນີ້? ຮຳກໍກິນເຂົ້າ ປາກໍກິນ ອອກໄມ. ເດ້ ໃຫ້ກິນແລ້ວບໍ່ເຫັນກິນປານໃດບາດນີ້. ເອົາໃຫ້ເຊະ ເອົາໃຫ້ກິນແລ້ວບັດບໍ່ກິນ. ກິນຮຳນຳເປັດນຳໄກ່ນີ້ ມັນບໍ່ມັກເທົ່າໃດ. ຫັ້ນ ໝາຂາວໂຕນີ້ກໍດີ ເບິ່ງ ເບິ່ງ ເຊົາແມ ເຊົາແມ. ກິນອີ່ມແລ້ວບໍ່? ເອົາ ບັດເກືອລາວບໍ່ເຫັນກິນປານໃດເດ້ ມັນຢາກອອກຊື່ໆ ມັນຮ້ອງ. ກະບໍ່ມີແນວໃດ ຖ້າທີມງານວ່າຊິໄປບ້ານນາເຊ ທ່ານຜູ້ຊົມ ເພາະວ່າບໍ່ໄດ້ໄປ. ຊ່ວງນີ້ກະລົງຄລິບດຸຢູ່ ແຕ່ວ່າກະວິວກະບໍ່ຄ່ອຍປານໃດ. ວານນີ້ກະໄປເອົາເຄືອ ມື້ນີ້ກະຣີວິວນຳບ້ານນາເຮືອນນີ້ແຫຼະ ໃຫ້ພີ່ໃຫ້ນ້ອງເບິ່ງ. ຂ້ອຍກະສູ້ປີທີສອງລະ ສູ້ເຮັດສາຍຢູທູບນີ້ກະ ແຕ່ວ່າກະໃຫ້ຄ້ານບໍ່ກະບໍ່ຄ້ານ ແຕ່ວ່າມັນກະວຽກງານຍາມນີ້ລະດູເນາະ ເພາະວ່າວິວມັນກະບໍ່ຂຶ້ນ. ປີນີ້ຊິຜ່ານຫຼືບໍ່ຜ່ານນີ້ກະຍັງບໍ່ຮູ້ທ່ານຜູ້ຊົມ. ຜ່ານແຕ່ຜູ້ຕິດຕາມ ແຕ່ວ່າຊົ່ວໂມງນີ້ມັນບໍ່ທັນຜ່ານນີ້ ມັນກະຄືເກົ່າແຫຼະ. ຄລິບນີ້ກະຊິພໍປະມານນັ້ນແຫຼະທ່ານຜູ້ຊົມເນາະ ເພາະວ່າບໍ່ໄດ້ໄປທາງໃດມື້ນີ້ເນາະ ເອົາໃນບ້ານໃນເຮືອນນີ້ໃຫ້ພີ່ນ້ອງເຫັນ. ຄລິບໜ້າຄລິບໃນຊິຫາບ່ອນດີໆໃຫ້ເບິ່ງທ່ານຜູ້ຊົມ. ມີຫຍັງກະຝາກເຂົ້າໄປກົດຕິດຕາມແດ່ໄວ້ເນາະ ເປັນກຳລັງໃຈເຮັດຄລິບຕໍ່ໄປ. ເພາະແປງສູ້ມາປີທີສອງເນາະ. ຄລິບນີ້ກະຊິໄປກ່ອນພີ່ນ້ອງ ວິດີໂອນີ້ກະຂໍປິດໄວ້ພຽງສ່ຳນີ້ເນາະ. ສະບາຍດີໝົດທຸກຄົນທີ່ວ່າເຂົ້າມາຮັບຊົມຄລິບໃນເຮືອນໃນຊານກໍໄດ້ນະ. ໄປກ່ອນ ບາຍບາຍ.